ວກເຮົາມາຕໍ່ກັນທີ່ທາງດ້ານກະຊວງສຶກສາທິການ ແລະ ກິລາ ທີ່ວ່າໄດ້ຮ່ວມກັບສະຖານເອກອັກຄະລັດຖະທູດອົດສະຕາລີ ສະເຫຼີມສະຫຼອງແຜນງານບີຄົວຄົບຮອບ 10 ປີ. ສຳລັບພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 26 ພຶດສະພາ 2025 ຢູ່ທີ່ສະຖານເອກອັກຄະລັດຖະທູດອົດສະຕາລີປະຈຳ ສປປ ລາວ ທີ່ນະຄອນຫຼວງວຽງຈັນ ໂດຍການເຂົ້າຮ່ວມຂອງທ່ານຮອງສາດສະດາຈານປະລິນຍາເອກ ພຸດ ສິມມາລາວົງ ລັດຖະມົນຕີກະຊວງສຶກສາທິການ ແລະ ກິລາ ແລະ ທ່ານນາງ ເມແກນ ຈອນສ໌ ເອກອັກຄະລັດຖະທູດອົດສະຕາລີປະຈຳ ສປປ ລາວ. ນອກຈາກນີ້ກໍມີຄະນະຮັບຜິດຊອບຈາກກະຊວງສຶກສາທິການ ແລະ ກິລາ, ຜູ້ຕາງໜ້າຈາກກະຊວງການຕ່າງປະເທດ, ກະຊວງແຜນການ ແລະ ການລົງທຶນ, ຜູ້ອຳນວຍການວິທະຍາໄລຄູ ແລະ ບັນດາຄູ່ຮ່ວມພັດທະນາຂະແໜງການສຶກສາວິທະຍາສາດ ແລະ ກິລາ ກໍໄດ້ເຂົ້າຮ່ວມຢ່າງພ້ອມພຽງ. ທ່ານນາງ ເມແກນ ຈອນສ໌ ເອກອັກຄະລັດຖະທູດອົດສະຕາລີ ໄດ້ກ່າວເປີດງານດັ່ງກ່າວ, ໂດຍທ່ານໄດ້ກ່າວເຖິງພື້ນຖານອັນເລິກເຊິ່ງຂອງການຮ່ວມມືນີ້ ວ່າຂີດໝາຍອັນສຳຄັນນີ້ແມ່ນສ່ວນໜຶ່ງຂອງເສັ້ນທາງການຮ່ວມມືທີ່ມີມາຍາວນານເກືອບ 30 ປີ ທີ່ລັດຖະບານອົດສະຕາລີໄດ້ໃຫ້ການສະໜັບສະໜູນຂະແໜງການສຶກສາຢູ່ ສປປ ລາວ, ສະແດງໃຫ້ເຫັນເຖິງຄວາມເຊື່ອໝັ້ນຂອງລັດຖະບານອົດສະຕາລີ ທີ່ວ່າພະລັງຂອງການສຶກສາແມ່ນຈະປ່ຽນແປງຊີວິດໄດ້ ແລະ ການຮ່ວມມືຢ່າງໃກ້ຊິດກັບກະຊວງສຶກສາທິການ ແລະ ກິລາ ຈະເຮັດໃຫ້ການສຶກສາສາມາດເຂົ້າເຖິງໄດ້, ສົ່ງເສີມການຮຽນຮ່ວມ ແລະ ມີຄຸນນະພາບທີ່ດີຂຶ້ນເພື່ອເດັກຍິງ ແລະ ເດັກຊາຍທຸກຄົນ. ທ່ານຮອງສາດສະດາຈານປະລິນຍາເອກ ພຸດ ສິມມາລາວົງ ລັດຖະມົນຕີກະຊວງສຶກສາທິການ ແລະ ກິລາ ກໍໄດ້ກ່າວເນັ້ນໜັກເຖິງຄວາມສຳຄັນຂອງການຮ່ວມມືດັ່ງກ່າວນີ້ ວ່າການຮ່ວມມືກັບລັດຖະບານອົດສະຕາລີໄດ້ມີບົດບາດສຳຄັນໃນການຫັນປ່ຽນການສຶກສາຂັ້ນປະຖົມສຶກສາໃນປະເທດຂອງພວກເຮົາ. ການສຶກສາແມ່ນເປັນພື້ນຖານຂອງສັງຄົມທີ່ເຂັ້ມແຂງ. ລັດຖະບານອົດສະຕາລີໄດ້ເປັນຄູ່ຮ່ວມພັດທະນາທີ່ສຳຄັນ ທີ່ໄດ້ຊ່ວຍເຫຼືອຂະແໜງການສຶກສາ, ວິທະຍາສາດ ແລະ ກິລາ ເພື່ອສົ່ງເສີມການຮຽນຮ່ວມ ແລະ ມີຄຸນນະພາບໃຫ້ຫຼາຍຂຶ້ນ. ເປັນບ່ອນທີ່ວ່າເດັກນ້ອຍທຸກຄົນ, ບໍ່ວ່າຈະມາຈາກພື້ນຖານຄອບຄົວໃດ, ເພດໃດ ຫຼືວ່າຢູ່ໃສກໍຕາມ, ສາມາດເຂົ້າເຖິງການສຶກສາທີ່ມີຄຸນນະພາບ ແລະ ສ້າງອະນາຄົດທີ່ດີກວ່າໃຫ້ກັບຕົນເອງ ແລະ ຊຸມຊົນຂອງເຂົາເຈົ້າ. ນັບຕັ້ງແຕ່ເລີ່ມສ້າງຕັ້ງແຜນງານໃນປີ 2015, ແຜນງານບີຄົວທີ່ສະໜັບສະໜູນໂດຍລັດຖະບານອົດສະຕາລີ ມີເປົ້າໝາຍເພື່ອປັບປຸງການເຂົ້າເຖິງການສຶກສາທີ່ມີຄຸນນະພາບ, ໂດຍສະເພາະແມ່ນເພື່ອເດັກນ້ອຍທີ່ຢູ່ເຂດຫ່າງໄກ ແລະ ດ້ອຍໂອກາດ. ໜຶ່ງໃນຜົນສຳເລັດອັນສຳຄັນທີ່ສຸດໃນຮອບ 10 ປີທີ່ຜ່ານມາ ແມ່ນການປັບປຸງຫຼັກສູດຊັ້ນປະຖົມສຶກສາແຫ່ງຊາດຢ່າງຮອບດ້ານ, ໂດຍການນຳພາຂອງກະຊວງສຶກສາທິການ ແລະ ກິລາ. ຫຼັກສູດໃໝ່ໄດ້ແນະນຳວິທີການສອນ ແລະ ການຮຽນທີ່ທັນຍຸກທັນສະໄໝ, ເນັ້ນໃສ່ຖືເອົານັກຮຽນເປັນສຳຄັນ. ໂດຍການສະໜັບສະໜູນຜ່ານແຜນງານບີຄົວ, ປັດຈຸບັນນັກຮຽນໄດ້ຮັບການສົ່ງເສີມໃຫ້ຮຽນດ້ວຍການປະຕິບັດຕົວຈິງ, ຮ່ວມມືກັບເພື່ອນຮ່ວມຫ້ອງ ແລະ ກໍນຳໃຊ້ຄວາມຮູ້ເຂົ້າໃນຊີວິດປະຈຳວັນ. ສ່ວນວ່າຄູກໍກຳລັງປັບຕົວໃຫ້ຊິນເຄີຍກັບວິທີການສອນ ທີ່ວ່າເນັ້ນໃຫ້ຫ້ອງຮຽນມີບັນຍາກາດການສົນທະນາ ແລະ ຕໍ່ເນື່ອງໃຫ້ຫຼາຍຂຶ້ນ. ໂດຍລວມແລ້ວ, ການປັບປ່ຽນການຮຽນການສອນທີ່ວ່າໄດ້ອອກແບບມາເພື່ອໃຫ້ເໝາະສົມກັບວັດທະນະທຳ ແລະ ສັງຄົມລາວ ທີ່ວ່າສົ່ງເສີມໃຫ້ມີການຮຽນຮ່ວມ, ການປະກອບສ່ວນ ແລະ ມີຄຸນນະພາບຂອງລະບົບການສຶກສາທີ່ວ່າດີຂຶ້ນກວ່າເກົ່າ, ເຊິ່ງຈະກະກຽມຄວາມພ້ອມໃຫ້ແກ່ນັກຮຽນເພື່ອອະນາຄົດທີ່ວ່າດີຂຶ້ນນັ້ນເອງ. ຖືວ່າເປັນອີກໜຶ່ງຂອງການຮ່ວມມືລະຫວ່າງກະຊວງສຶກສາທິການ ແລະ ກິລາຂອງ ສປປ ລາວ ທີ່ວ່າໄດ້ມີການຮ່ວມກັບສະຖານເອກອັກຄະລັດຖະທູດອົດສະຕາລີ ສະເຫຼີມສະຫຼອງແຜນງານບີຄົວດັ່ງກ່າວນີ້, ປີນີ້ກໍຖືວ່າຄົບຮອບ 10 ປີກັນແລ້ວທ່ານຜູ້ຊົມ.